ຜູ້ຊົມໄປຕິດຕາມຮັບຊົມຂ່າວ. ຂະແໜງພະລັງງານ ແລະ ບໍ່ແຮ່ ໄດ້ຈັດກິດຈະກຳສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ, ທ່ານ ຄຳພູນ ສຸກອະລຸນ ປະທານຄະນະບໍລິຫານງານສະຫະພັນກຳມະບານລັດວິສາຫະກິດໄຟຟ້າລາວ, ຫົວໜ້າອະນຸກຳມະການເນື້ອໃນ, ພິທີການ, ຂະບວນການ ແລະ ຍ້ອງຍໍ ໄດ້ຮູ້ວ່າ ການຈັດງານແຂ່ງຂັນໃນຄັ້ງນີ້ແມ່ນເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ເພື່ອເປັນການຮັດແໜ້ນຄວາມສາມັກຄີທັງພາຍໃນ ແລະ ພາຍນອກຂອງຂະແໜງການພະລັງງານ ແລະ ບໍ່ແຮ່. ງານແຂ່ງຂັນສີມືແຮງງານນີ້ ທັງເປັນເວທີໃນການແລກປ່ຽນບົດຮຽນດ້ານເຕັກນິກວິຊາການ ແລະ ການຄົ້ນຫາບຸກຄະລາກອນຜູ້ທີ່ມີບົດຮຽນ ເພື່ອເປັນການກໍ່ສ້າງ, ຊຸກຍູ້, ສົ່ງເສີມວຽກດີຄົນເດັ່ນຂອງການຈັດຕັ້ງຂອງພວກເຮົາ ໃຫ້ນັບມື້ນັບມີຄວາມເຂັ້ມແຂງຂຶ້ນ. ໃນໂອກາດວັນທີ 1 ພຶດສະພາ ປີ 2025 ໃກ້ຈະມາເຖິງນີ້, ຂ້າພະເຈົ້າກໍຂໍອວຍພອນໄຊອັນປະເສີດມາຍັງຄະນະພັກຄະນະນຳຂອງກະຊວງ ກໍຄືຂອງລັດວິສາຫະກິດໄຟຟ້າລາວ ແລະ ພາຍນອກພະນັກງານທັງໝົດທີ່ເຮັດວຽກຢູ່ໃນລັດວິສາຫະກິດໄຟຟ້າລາວ, ຈະແມ່ນຢູ່ທາງສຳນັກງານໃຫຍ່ ຫຼື ຈະແມ່ນຢູ່ທາງສາຂາແຂວງທົ່ວປະເທດ, ກໍຄືອ້າຍນ້ອງພະນັກງານທັງໝົດຢູ່ໃນທົ່ວປະເທດນີ້ແຫຼະເນາະ ທີ່ເຮັດໜ້າທີ່ການເມືອງ ຫຼືວ່າໜ້າທີ່ວິຊາສະເພາະຢູ່ໃນແຕ່ລະອົງກອນນັ້ນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ອາຍຸໝັ້ນຂວັນຍືນ ໃຫ້ສຳເລັດໜ້າທີ່ການງານຂອງທຸກທ່ານທີ່ປາດຖະໜາເນາະ. ແລ້ວກໍຂໍອວຍພອນໄຊມາຍັງທຸກທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ອາຍຸໝັ້ນຂວັນຍືນຕໍ່ໆໄປເນາະ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດຂອງເຮົາໃຫ້ຈະເລີນກ້າວໜ້າໄປເລື້ອຍໆເນາະ. ຂໍຂອບໃຈ. ພ້ອມນີ້, ຜູ້ເຂົ້າຮ່ວມການແຂ່ງຂັນດ້ານສີມືແຮງງານ ຍັງໄດ້ປະຕິບັດວຽກງານວິຊາສະເພາະຂະແໜງການໄຟຟ້າ ມີຫົກຫົວຂໍ້ ຄື ການນຳໃຊ້ບັນດານິຕິກຳ, ຂໍ້ກຳນົດ ແລະ ລະບຽບການຕ່າງໆ ທີ່ຕິດພັນກັບລະບົບຈຳໜ່າຍໄຟຟ້າ, ການກວດກາຫາຂໍ້ບົກຜ່ອງຂອງການຕິດຕັ້ງໝໍ້ນັບໄຟ, ການກວດກາປ້ອມໝໍ້ແປງຈຳໜ່າຍ, ການປ່ຽນຖ່າຍໜ່ວຍປ້ອງກັນການສັ່ນສະເທືອນຂອງສາຍໄຟຟ້າແຮງສູງ, ດ້ານນະວັດຕະກຳ ຫຼື ສິ່ງປະດິດທີ່ສ້າງສຳເລັດແລ້ວ, ການນຳສະເໜີແນວຄວາມຄິດ, ການປັບປຸງ ແລະ ແກ້ໄຂບັນຫາທີ່ເກີດຂຶ້ນໃນລະບົບໄຟຟ້າ. ເຈົ້າເນາະ, ຖືວ່າໃນນາມຂ້າພະເຈົ້າຕາງໜ້ານີ້ ຖືວ່າວັນກຳມະກອນນີ້ ກໍຂໍໃຫ້ກຳມະກອນທຸກພາກສ່ວນຢູ່ປະເທດລາວນີ້ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ປະສົບຜົນສຳເລັດໜ້າທີ່ວຽກງານຂອງທຸກປະການເນາະ. ເຈົ້າ. ກະໃນວັນກຳມະກອນໃນຄັ້ງນີ້ເນາະ ກະຂໍອວຍພອນໃຫ້ຄະນະກຳມະກອນ ອ້າຍນ້ອງທຸກຄົນ ຈົ່ງມີສຸຂະພາບແຂງແຮງ ເຂັ້ມແຂງເນາະ, ນຳພາວິຊາສະເພາະຂອງຕົນເອງໃຫ້ປະສົບຜົນສຳເລັດຕໍ່ໃນໜ້າທີ່ວຽກງານຂອງຕົນ. ການແຂ່ງຂັນແມ່ນໄດ້ຈັດຂຶ້ນມີຫຼາຍຫົວຂໍ້ ໂດຍໄດ້ເນັ້ນໜັກໃນຂົງເຂດພະລັງງານ, ສະເພາະໃນຂະແໜງການຄຸ້ມຄອງ ແລະ ບໍລິການສ້ອມແປງພະລັງງານໄຟຟ້າ. ພິເສດຍັງມີຫົວຂໍ້ສົ່ງເສີມການຄົ້ນຄິດທາງດ້ານນະວັດຕະກຳ ຫຼື ສິ່ງປະດິດສ້າງ ແລະ ການປັບປຸງແກ້ໄຂບັນຫາທີ່ເກີດຂຶ້ນເຂົ້າໃນການບໍລິຫານຈັດການຂອງໜ່ວຍງານ ແລະ ມີຫົວຂໍ້ປິ່ນອ້ອມຈຳນວນໜຶ່ງ. ພາຍໃນງານໄດ້ມີການເປີດໃຫ້ມີງານວາງສະແດງຜົນງານຜະລິດຕະພັນ ແລະ ສິນຄ້າດ້ານທຸລະກິດພະລັງງານ ແລະ ກິດຈະການທີ່ກ່ຽວຂ້ອງຂອງການຈັດຕັ້ງພາຍໃນຕື່ມອີກ.